ມື້ນີ້ທາງວາລາກະຊິເຂົ້າມາອັບເດດເນາະ ຄອບຄົວນ້ອງລິນດາ ກັນຍາ ພີ່ນ້ອງເອີຍ. ຕື່ນແຕ່ເຊົ້າໆມາເນາະ ມື້ນີ້ກະພາກັນລ້າງຖ້ວຍລ້າງຈານ. ກັນຍາໄປໃສ? ລິນດາ ກັນຍາໄປຫາເຫັດບໍ? ໂດຍ ສະບາຍດີ. ສະບາຍດີ. ໄປຫາເຫັດ ໄປຫາເຫັດ. ລາວໄດ້ 30. ຫຶ? ໄປຫາເຫັດລາວຂາຍ. ເອີ ລາວໄດ້ 30 ພັນ. ກະໄດ້ນ້ອຍ. ດີແລ້ວຊະ ດີກວ່າຢູ່ຊື່ໆ. ລວມກັນ 60. ນ້ອຍກະກັນຍາ. ເອີ ເພິ່ນເຂົ້າໄປນາລຸງພຸ້ນ. ໄປຫາເຫັດ ເຫັດຢູ່ພຸ້ນອອກຫຼາຍ. ອອກຫຼາຍບໍ່? ຫຼາຍ ເຂົາຊື້ບໍ່ແພງ. ເຂົາຊື້ບໍ່ແພງ ເຫັດມັນຫຼາຍເນາະ. ຊ່ວງນີ້ມັນໜ້າເຫັດລະໂງກ ພີ່ນ້ອງເອີຍ. ນ້ອງເພິ່ນກໍໄປຫາເຫັດ ກັນຍາ. ແຕ່ວ່າກິນແລ້ວບໍ່ຫອຍ? ຫຶ? ກິນແຕ່ມື້ວານ. ກິນແຕ່ມື້ວານ. ລິນດາໄດ້ກິນແລ້ວນະ? ກັນຍາ. ເອີ? ກັນຍາບໍ່ໄດ້ກິນ. ເອີ ກັນຍາທັນໄດ້ກິນ ເອົາໄວ້ໃຫ້ນ້ອງຢູ່ບໍ່? ເອົາໄວ້. ເອີ ຈົ່ງໄວ້ຢູ່ເນາະ. ໂດຍ ເປັນໃດ ແຊບບໍ່? ແຊບ. ເອີ ລວກອັນນັ້ນ ແລ້ວກະອັນໃສ່ນ້ຳຈິ້ມເດີ. ໂດຍ ນັ້ນແຫຼະ ທາງອັນຜູ້ໃຫຍ່ເພິ່ນກະຊື້ມາຝາກ ພີ່ນ້ອງເອີຍ ໃຫ້ວາລາຊື້ເນາະ. ພໍດີມັນຖືກໂລລະແສນ ພໍດີໄດ້ 3 ໂລ ພີ່ນ້ອງ. ທີ່ເຫຼືອກໍຊື້ນ້ຳຈິ້ມໃຫ້ນ້ອງ ອັນເງິນນະ 330 ພັນເນາະ ແລ້ວກໍຊື້ນ້ຳຈິ້ມ 20 ພັນໃຫ້ເຈົ້າຂວດໜຶ່ງເນາະ. ປັນກັນຄົນລະໂລເຄິ່ງເນາະ. ໂດຍ ແຊບຢູ່. ແຊບ. ຄັກໆ ຕ້ອງຂອບບຸນຂອບຄຸນທາງພີ່ຈຽບເພິ່ນເນາະ. ໂດຍ. ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບວາລະສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມວາລະຢູ່ ພີ່ນ້ອງເອີຍ. ມື້ນີ້ທາງວາລະກະຊິເຂົ້າມາອັບເດດເນາະ ຄອບຄົວນ້ອງລິນດາ ກັນຍາ ພີ່ນ້ອງເອີຍ. ຕື່ນແຕ່ເຊົ້າໆມາເນາະ ມື້ນີ້ກະພາກັນລ້າງຖ້ວຍລ້າງຈານ. ກັນຍາໄປໃສ? ລິນດາ ກັນຍາໄປຫາເຫັດບໍ? ໂດຍ ສະບາຍດີ. ສະບາຍດີ. ເອີ ໄປຫາເຫັດ ໄປຫາເຫັດ. ລາວໄດ້ 30. ຫຶ? ໄປຫາເຫັດລາວຂາຍ. ເອີ ລາວໄດ້ 30 ພັນ. ກະໄດ້ນ້ອຍ. ດີແລ້ວຊະ ດີກວ່າຢູ່ຊື່ໆ. ລວມກັນ 60. ນ້ອຍກະກັນຍາ. ເອີ ເພິ່ນເຂົ້າໄປນາລຸງພຸ້ນ. ໄປຫາເຫັດ ເຫັດຢູ່ພຸ້ນອອກຫຼາຍ. ອອກຫຼາຍບໍ່? ຫຼາຍ ເຂົາຊື້ບໍ່ແພງ. ເຂົາຊື້ບໍ່ແພງ ເຫັດມັນຫຼາຍເນາະ. ຊ່ວງນີ້ມັນໜ້າເຫັດລະໂງກ ພີ່ນ້ອງເອີຍ. ນ້ອງເພິ່ນກໍໄປຫາເຫັດ ກັນຍາ. ແຕ່ວ່າກິນແລ້ວບໍ່ຫອຍ? ຫຶ? ກິນແຕ່ມື້ວານ. ກິນແຕ່ມື້ວານ. ໂດຍ ລິນດາໄດ້ກິນແລ້ວນະ? ກັນຍາ. ເອີ? ກັນຍາບໍ່ໄດ້ກິນ. ເອີ ກັນຍາທັນໄດ້ກິນ ເອົາໄວ້ໃຫ້ນ້ອງຢູ່ບໍ່? ເອົາໄວ້. ເອີ ຈົ່ງໄວ້ຢູ່ເນາະ. ໂດຍ ເປັນໃດ ແຊບບໍ່? ແຊບ. ເອີ ລວກອັນນັ້ນ ແລ້ວກະອັນໃສ່ນ້ຳຈິ້ມເດີ. ໂດຍ ນັ້ນແຫຼະ ທາງອັນຜູ້ໃຫຍ່ເພິ່ນກໍຊື້ມາຝາກ ພີ່ນ້ອງເອີຍ ໃຫ້ວາລະຊື້ເນາະ. ພໍດີມັນຖືກໂລລະແສນ ພໍດີໄດ້ 3 ໂລ ພີ່ນ້ອງ. ທີ່ເຫຼືອກໍຊື້ນ້ຳຈິ້ມໃຫ້ນ້ອງ ອັນເງິນນະ 330 ພັນເນາະ ແລ້ວກໍຊື້ນ້ຳຈິ້ມ 20 ພັນໃຫ້ເຈົ້າຂວດໜຶ່ງເນາະ. ປັນກັນຄົນລະໂລເຄິ່ງເນາະ. ໂດຍ ແຊບຢູ່. ແຊບ. ຄັກໆ ຕ້ອງຂອບບຸນຂອບຄຸນທາງພີ່ຈຽບເພິ່ນເນາະ. ໂດຍ ທີ່ເພິ່ນເອັນດູເມດຕາສົງສານນ້ອງກັນຍາ. ຢາກ ມື້ວານນີ້ເພິ່ນໄປຫາເຫັດກໍເອົາມາຂາຍບໍ່? ມາຂາຍ. ບໍ່ໄດ້ເມືອ ເບລີເມືອ. ເພິ່ນຝາກເບລີມາຂາຍ. ເອີ ເນາະ ມາຂາຍເຫັດ. ໂດຍ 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 ເນາະ. ເອົ້າ ກໍຖືວ່າ ນ້ອງເພິ່ນກະຢູ່ເຮືອນມື້ນີ້ ແຕ່ວ່າກັນຍາໄປຫາເຫັດເນາະ. ບໍ່ມີຜູ້ຢູ່ເຮືອນເນາະ ລຸງກໍອອກໄຮ່ອອກນາລະງຽບເບິດເນາະ ບໍ່ມີຜູ້ເຝົ້າເຮືອນເນາະ. ກິນຫຍັງລະມື້ນີ້? ຈັກຊິກິນຫຍັງ. ເຮັດວຽກເຮືອນຮຽບຮ້ອຍເບິດແຫຼະ. ຕື່ນເຊົ້າມາກະ ໜຶ້ງເຂົ້າເປົ່າໄຟເນາະ. ໜຶ້ງເຂົ້າ ລ້າງຖ້ວຍລ້າງຈານ ແລ້ວກໍປັດກວາດຖູເຮືອນ. ດີ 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 ເອົາ ສູ້ຕໍ່ໄປ ລິນດາ. ຫາໜໍ່ໄມ້ຈັ່ງ ຊິໄປກັບໃຜ? ໄປກັບອານາງ. ອານາງເພິ່ນຊວນໄປ. ເອີ ດີ ດີ ເອົາມາແກງເນາະ. ມາແກງກິນໜໍ່ໄມ້. ຊ່ວງນີ້ໜໍ່ໄມ້ຫຼາຍເດ້ເນາະ ລິນດາ. ຫຼາຍ. ເຫັດກໍອອກ ບໍ່ຈັກວ່າເຫັດປວກ. ຈັກແຫຼະ. ໜໍ່ໄມ້ກໍຫຼາຍ. ເຂົາເວົ້າວ່າເຫັດປວກ. ບໍ່ເຫັນບໍ່? ແຕ່ວ່າເຫັດລະໂງກອອກຫຼາຍເນາະ. ລະໂງກຢູ່ນາ ຄັນຍາມເຫັດປວກຈິງເນາະ ບໍ່ຢາກເວົ້າ ເອົາເປັນຄຸກໍໄດ້ ເຫັດປວກ ອັນນີ້ເຫັດປວກ ບໍ່ໄດ້. ມັນຫຼາຍເດ້ ຮອດຍາມມັນເນາະ. ຫາກປີນີ້ ຈັກວ່າຊິບໍ່ອອກວ່າເຫັດປວກນະ ມັນເລີຍຍາມມັນແຫຼະ. ປົກກະຕິມັນເດືອນ 6 ພຸ້ນມັນອອກເນາະ ອັນນີ້ມັນຊິເຂົ້າເດືອນ 8 ແລ້ວ ເດືອນ 7 ແລ້ວພີ່ນ້ອງ ເດືອນ 7 ສາກົນແລ້ວ. ຈິງໆ ມັນເດືອນ 8 ລາວເນາະ ແລ້ວກະອາກາດມັນກະປ່ຽນແປງແຮງອີ່ຫຼີ ຝົນກະຕົກຈົນບໍ່ຢຸດເນາະ. ເຮົາກະເຫັນອັນນ່າ ມື້ຄືນນີ້ບໍ່ຕົກພີ່ນ້ອງ ແລ້ວກະສະພາບອາກາດກະເລີ່ມຄືມີລົມໆ ແຕ່ບໍ່ຮູ້ວ່າຊິເປັນຈັ່ງໃດເນາະ ບໍ່ຮູ້ວ່າພາຍຸມັນຊິມາແບບໃດອີກບາດນີ້. ນີ້ລົມປ່ອຍໆມາ ແຕ່ວ່າຄຶ້ມຟ້າຄຶ້ມຝົນຢູ່ມື້ນີ້. ຢ້ານມັນແດດແຫຼະ. ຢ້ານມັນແດດບໍ່? ຖ້າອາກາດຮ້ອນມັນຊິມີຢູ່ດອກເຫັດອອກ ເຫັດຕາມທຳມະຊາດແຫຼະເນາະ. ໄປ ເຂົ້າໄປເບິ່ງຄົວມື້ນີ້ ເຂົ້າໄປຊົມຄົວນ້ອງກ່ອນພີ່ນ້ອງເອີຍ. ໂອ້ ສະອາດດີເນາະ. ໂດຍ ນີ້ກະ ຫາກະ ໂດຍ ຫາກະຊ່ວຍເຂົາ. ພີ່ນ້ອງເອີຍ ໜໍ່ໄມ້ເນາະ. ໂອ້ ຫອຍແຄງ. ໜໍ່ໄມ້ແທ້ ມີໄດ້ ຫອຍແຄງ. ເອີ ເຫັດຫຍັງອັນນີ້? ເຫັດເຂົາພາ. ເອີ ໃສ່ຕູ້ໄວ້ຊິ. ໃສ່ຕູ້ເຢັນ. ເອີ ມັນຕ້ອງແບບນີ້ແຫຼະ. ບໍ່ແມ່ນ ເຂົາພາກ ແຕ່ເຂົາໄປໃຫ້ໃຜບໍ່ຈັກ. ເຂົາພາກ ໄປໃຫ້ໃຜ? ເຫັດລະໂງກບໍ່? ເຫັດລະໂງກກັບເຫັດວິລົມໃຫ້ໃຜບໍ່ຈັກ. ເພາະວ່າຖ້າເຈົ້າ ອັນນ່າ ມີໂອກາດໄປຫາເຫັດໄວ້ ເຂົາເຫັດມັນຫຼາຍກໍໜຶ້ງແຊ່ຕູ້ເຢັນໄວ້ ຊິກໍກິນໄດ້ຫຼາຍເດືອນເດີນີ້ນະ. ຢາກເຮັດສົ້ມແລ້ວບໍ່ໄດ້ໄປໃຫ້. ມັນບໍ່ມີບ່ອນຂີ່ ເພາະວ່າລົດຈັກ. ໂອ້ ເຂົາມາລົດຈັກ. ລົດຈັກຄັນດຽວ ນາມັນກໍໄກເນາະ. ສອງຄົນຂີ່ກໍຂີ່ບໍ່ໄດ້ ແລ້ວລາວກໍມາແຕ່ນັ້ນກໍສອງຄົນ. ເອີ ແລ້ວກໍມາຖືກເຫັດອີກເນາະ. ໂດຍ. ແຕ່ມື້ນີ້ຄືຊິບໍ່ມີເຫັດ ງຽບເນາະ. ໃຊ່. ມື້ນີ້ມີບໍ່? ມາຄູ່ມື້ເດ້. ມີບໍ່? ລາວມາຂາຍ ມື້ວານນີ້ກໍມາຂາຍ. ມາຄູ່ມື້ມາຂາຍເຫັດ ຄັນມັນມີ. ໂດຍ ໂດຍ ໂດຍເນາະ. ອ່ະ ພີ່ນ້ອງເອີຍ ນີ້ແຫຼະໄປຂາຍເຫັດ. ເອີ ລາວໄປຂາຍເຫັດ. ຂ້ອຍຄິດວ່າກັນຢາຊິເມືອແລ້ວວານີ້. ບໍ່? ບໍ່ ຄິດວ່າຖ້າພວກກັນຢາເມືອ ຄິດວ່າ ກັນຢາກຳລັງຫາເຫັດໄດ້ເງິນ ເພິ່ນບໍ່ເມືອດອກເນາະ. ບໍ່ໄດ້ຫຼາຍເລີຍ ໄດ້ກະ ມັນບໍ່ແພງ ຂາຍເຫັດ. ເຫັດມັນຖືກແລ້ວ ມັນຫຼາຍເນາະ ເຫັດມັນອອກເບິດເຕັມໂຄກເຕັມດົງເຕັມປ່າ ພີ່ນ້ອງເອີຍ. ຂາຍແລ້ວເຫັດ ມັນຖືກແລ້ວ ຂ້ອຍຊິຊື້ເອົາໄວ້ກິນ. ເອີ ມາດຶງໃສ່ຕູ້ເຢັນໄວ້ເດີ. ດຶງເອົາໄວ້ຕູ້ເຢັນ. ໜຶ້ງໄວ້ຈັກສີ່ຫ້າຖົງນີ້ ໂອ້ຍ ກິນໄດ້ ໂອ້ ເປັນເດືອນ ສອງເດືອນ. ມັນມີຫຼາຍເລີຍ ເອົາໄວ້ຫຼາຍ. ມີຫຼາຍກໍເອົາໄວ້. ເຂົາບອກວ່າເຫັດໂຕບານເດ້ ເຂົາບໍ່ເອົາ. ເຫັດສົ້ມເອົາໄວ້ກິນ. ແມ່ນຢູ່. ເຫັດສົ້ມ ເຈົ້າເຮັດເປັນບໍ່ ເຫັດສົ້ມເຫັດ? ເປັນ. ເປັນນະ ເຄີຍເຮັດບໍ່? ເຄີຍເຮັດຢູ່. ໂອ້ ເຮັດເປັນເນາະ. ເອີ ເຮັດເປັນແຫຼະ. ບໍ່ຢ້ານເບື່ອບໍ່ເຫັດສົ້ມ? ເຄີຍກິນແລ້ວ. ໃຜພາເຮັດ? ເຮັດປາແດກກໍໄດ້. ເອີ ເຮັດປາແດກກໍໄດ້ ຖືກຕ້ອງ. ເຮັດອັນນັ້ນ ຊື້ປາແດກມາປະສົມເນາະ. ບໍ່ ບໍ່ໄດ້ຊື້ປາແດກມາປະສົມເລີຍລະ. ເຮັດໃສ່ເກືອເລີຍ ຕ້ອງຫາກເລີຍບໍ່? ໃສ່ເກືອແລ້ວກໍໃສ່ ເນຍ ວາງໃສ່ ໃສ່ຂີ້ແກບ ເອີ ໃສ່ຮຳເນາະ. ໃສ່ຮຳແລ້ວກໍ ຊາວເກືອ ຊາວນີ້ ເກືອແລ້ວກໍໃສ່ເປັນເກືອນີ້ແຫຼະ. ບໍ່ໄດ້ເອົາປາແດກມາຊື້ ບໍ່ແມ່ນມາປົ່ນໃສ່ ບໍ່ແມ່ນ. ເ ອົາໄວ້ສັກປີໜຶ່ງກໍໄດ້ກິນແລ້ວ. ມັນເປັນ ເອີເນາະ. ເອົ້າ ກໍມີແຕ່ວ່ານະ ນ້ອງມາກໍເຮັດໃຫ້ນ້ອງກິນເດີ ຫອຍແຄງເດີ. ໂດຍ ເອົາໄວ້ໃຫ້ນ້ອງນຳ. ຊິທານລາວ ແລ້ວກໍຊິຕຳໃຫ້ລາວກິນ. ເອີ ກໍມາ ມື້ນະມາສົ່ງຫອຍແຄງ ເພິ່ນກໍດຶກແລ້ວບໍ່ໄດ້ຖ່າຍ. ດຶກ ເພິ່ນມາຈົນດຶກເດ້ມື້ນະ. ດຶກແລ້ວ ລົດໂດຍສານມາ. ລົດໂດຍສານມາປະມານ 2 ທຸ່ມ ພີ່ນ້ອງເອີຍ 7 8 ໂມງແລງ 8 ໂມງ 9 ໂມງ ກໍເລີຍບໍ່ໄດ້ຖ່າຍ ມັນດຶກແລ້ວກໍນ້ອງເພິ່ນກໍນອນແລ້ວ ມາປຸກເອົາໃຫ້ເພິ່ນມື້ນະເນາະ. ໂດຍ. ຟືນຫາໄດ້ແລ້ວຈັກໜ້ອຍນີ້ ມັນແຫ້ງແລ້ວ. ຊິໄປຫາແລ້ວ ຊິໄປຫາຟືນນະ ດັງໄຟກໍສະດວກສະບາຍຢູ່ເນາະ. ເອີ ນີ້ເນາະ ນີ້ເນາະ ມັນລວກ. ພາຂ້ອຍໄປແດ່ເດີ ໄປຫາຟືນ ຍັງບໍ່ທັນມາຈັກທີ. ເພິ່ນຢາກໄປຫາຟືນ ໄປຫາຟືນກ່ອນ. ເອີ ໄປເອົາໃນແດນລຸງຫາໄດ້. ທີ່ຄົນນີ້ກໍບໍ່ໄດ້ອຶດ. ເອີ ແຖວນີ້ກໍບໍ່ໄດ້ອຶດເນາະ. ບໍ່ໄດ້ອຶດຟືນ. ຟືນຍາມນີ້ມັນຍັງຫຼາຍຢູ່ພີ່ນ້ອງ. ນີ້ລົດເພິ່ນຖາງເອົາໄປລວມກັນ ເຂົາຕັດເອົານີ້. ໂດຍ. ໄມ້ອັນນະ ໄມ້ຕິ້ວໄມ້ນັ້ນເນາະ. ມັນຕັດຍາກ ແລ້ວມັນອັນນັ້ນ. ເອີ ມັນຫ່ຽວແລ້ວ ມັນອັນນະ ໝາດເນາະ ມັນຕາຍໝາດ ມັນແຂງ. ເຂົາຕັດຕອນໃໝ່ໆໃຫ້ໄດ້ເນາະ. ຕອນໃໝ່ໆຫັ້ນຍາກແຫຼະ. ບໍ່? ໂດຍ. ຢ້ານວ່າຕອນໃໝ່ໆ ພາມັນເຂົ້າ. ໄປຕັດຟືນແບບນີ້ມັນງ່າຍ ແລ້ວມັນໄດ້ໄວວ່າ. ຟືນດອກບໍ່? ບໍ່ ຟືນນີ້ນະ ເກົ່າດາວ ບໍ່ຈັກ. ມັນຕາຍແຕ່ດົນແລ້ວຊິເນາະ. ໂດຍ ແບບ ມັນເປັນໄມ້ຈິກ. ງ່າຍວ່າຊັ້ນຊະ. ເປັນໄມ້ຈິກ ແປັບດຽວໄປ ໄປແປັບດຽວກໍໄດ້ເລີຍ ໄດ້ລຸງລະ. ເພື່ອເຮົາຊິໄປຕັດຕົວນັ້ນເປັນຊົ່ວໂມງ 2 ຊົ່ວໂມງ ອັນນີ້ໄປ 10 ນາທີກໍໄດ້. ໄປ 10 ນາທີເນາະ. ໄປຫາຟືນ ຊິໄປຫາຟືນ ຄັນມັນແດດແລ້ວ ໄປຫາໄວ ຈັ່ງນັ້ນມັນຝົນຕົກເດ້. ອືຮຶ ຝົນຕົກແລ້ວກໍໄດ້ຟືນ. ແມ່ນໆ ມັນເຂົ້າສູ່ໜ້າຝົນເຕັມໂຕແລ້ວແຫຼະ. ຝົນກໍຕົກເລີ່ມມາ 2 ທິດແລ້ວນີ້ເນາະ. ກໍໜ້າຝົນລິນແລ້ວພີ່ນ້ອງເອີຍ ມັນກໍຊິຕົກຄູ່ມື້ຢູ່ ເພາະວ່າມັນລິນໃສ່ຊ່ວງເຂົາເຮັດໄຮ່ເຮັດນາເນາະ ດຳໄຮ່ດຳນາເນາະ. ຖືວ່າປະມານນີ້ແຫຼະພີ່ນ້ອງເອີຍ ລິນດາກໍໄດ້ ນ້ອງກໍບໍ່ຢູ່ ກັນຍາເນາະ. ງຽບເຫງົາພີ່ນ້ອງເອີຍ ທຸກຄົນກະໄປໄຮ່ໄປນາເບິດຍາມນີ້. ນີ້ແຫຼະພີ່ນ້ອງເອີຍ ລະດູການເຮັດໄຮ່ເຮັດນາ. ບັນຍາກາດກະມີລົມໂຊຍເຢັນໆຍາມເຊົ້າພີ່ນ້ອງເອີຍ. ແຕ່ກະໜ້າຈະ ຖ້າລົມພັດມາຊິໜ້າຈະເປັນພາຍຸພີ່ນ້ອງເອີຍ ໜ້າຈະມີພາຍຸອີກແລ້ວນີ້. ຖ້າເຂົ້າອີກປະມານ 2-3 ມື້ພຸ້ນແຫຼະຕົກ ກໍໄປໃສຍາກຢູ່ພີ່ນ້ອງເອີຍ ຢູ່ໃນເຂດຊົນນະບົດນີ້ ໄປຍາກຢູ່ເນາະ. ຖືວ່າຄົວນ້ອງນີ້ກໍໂອເຄພີ່ນ້ອງເອີຍ ບາດນີ້ໝັ້ນແກ່ນດີ ນີ້ ຄືຊ່າງເພິ່ນກໍເຮັດງາມຢູ່ແລ້ວນີ້ ແລ້ວກໍບ່ອນດັງໄຟກໍໂອເຄຢູ່ພີ່ນ້ອງເອີຍ ຖືວ່າສະອາດສະອ້າງດີນະເນາະ. ນີ້ແຫຼະ ບາດນີ້ພີ່ນ້ອງ ມາລາກະຊິເດີນທາງໄປທຳພາລະກິດກ່ອນບາດນີ້ພີ່ນ້ອງເອີຍ ຊິໄປຊື້ໄມ້ ແລະ ຊື້ຜ້າແຖບໄປໃຫ້ທາງຄອບຄົວພໍ່ລູກຫ້າກ່ອນເດີລິນດາ. ເພາະວ່າຂົວນີ້ນ້ຳມັນໂຍບແລ້ວພີ່ນ້ອງ ນ້ຳມັນບົກລົງແລ້ວ. ນ້ຳມັນບົກແລ້ວ ບໍ່ໄດ້ຫຼາຍ. ບໍ່ໄດ້ຫຼາຍນະ. ບໍ່ຈັກ. ເອີ ແຕ່ເຫັນລົດໄຖເຂົາທ່ຽວໄດ້ຢູ່ພີ່ນ້ອງ ລົດໄຖໜ້າຈະທ່ຽວໄດ້ຢູ່ພຸ້ນເນາະ. ແຕ່ວ່າລະຊິໄປຊື້ເປັນຜ້າແຖບ ແລ້ວກໍສັງກະສີເນາະ ແລ້ວກໍແປ້ນປູແປ້ນຫຍັງແຫຼະ ຈະໄປໃຫ້ເພິ່ນກ່ອນ. ຫຼາຍມື້ແລ້ວບໍ່ໄດ້ເຂົ້າໄປພີ່ນ້ອງ ເອົາຊື້ໄປໄວ້ໃຫ້ເພິ່ນເນາະ. ຈັກມື້ແລ້ວບໍ່ໄດ້ຝົນຕົກ 2 ມື້. ເມື່ອວານນີ້ບໍ່ໄດ້ຝົນຕົກ. ເມື່ອວານນີ້ມັນຕົກແຕ່ເຊົ້າຫາທ່ຽງມັນຢຸດເນາະ ຢຸດມາແລ້ວກໍພໍດີນ້ຳກໍໂຍບລົງຫຍັງໄງ. ເອີ ຝົນຕົກແຕ່ເໜືອແຕ່ພຸ້ນ ຫາກນ້ຳບໍ່ໂຍບເນາະ ໄປບໍ່ໄດ້ເລີຍ. ຊ່ວງນີ້ບໍ່ໄດ້ໄປຊ່ອນປາບໍ່? ບໍ່ ບໍ່ໄດ້ໄປຊ່ອນ ໃຫ້ນ້ຳມັນບົກ. ເວລາໄປຊ່ອນກໍໄປກັບອັນນ່າຜູ້ໃຫຍ່ເດີ ພານ້ອງໄປ ແມ່ນຊິພາກັນໄປຕົກລົງນ້ຳລົງຫຍັງ ນ້ຳມັນເລິກ ມັນໄຫຼພັດໄປເລີຍໃດ໋ ອັນຕະລາຍເດີ. ມີແຕ່ລະມັດລະວັງໄວ້ນັ້ນແຫຼະ. ປັນຫ່ວງແຕ່ນ້ອງເຈົ້າແຫຼະຍັງນ້ອຍເດີ. ບາງເທື່ອເຮົາບໍ່ຮູ້ເດ້ວ່າໄປ ວ່າມີຫຍັງແດ່ໃນນ້ຳໃນໃນເນາະ. ຢ້ານລາວຕົກນ້ຳແລ້ວຢູ່ນະ. ເອີ ມັນຢ້ານມັນມີພາຍກຸມພາຍຫຍັງ ອັນຕະລາຍໃດ໋. ຖ້າແຖວເຂດນີ້ພີ່ນ້ອງເອີຍ ຖ້ານ້ຳໄຫຼແຮງນີ້ ມັນຊິມີແມ່ນົງແມ່ນ້ຳ ອັນຕະລາຍເດ້ເນາະ. ແຕ່ຢ້ານ ມັນເຄີຍເອົາຄົນແລ້ວ. ຫັ້ນເດ້ ມັນເຄີຍເອົາຄົນແລ້ວ ຢ່າໄປຫາ ພານ້ອງໄປທົ່ວທີບເດີບັດນີ້. ຫາໜໍ່ໄມ້ ຫາເຫັດຫາຫອນກິນກໍໄດ້ ແຕ່ວ່າເວລາໄປຊ່ອນກໍໄປກັບໝູ່ ໄປກັບຜູ້ໃຫຍ່ສ່ຳກັນເດີ. ໂດຍ. ເປັນຫ່ວງແລ້ວຈັ່ງມາບອກເດີ. ໂອ້ຍ ນອນບໍ່ຫຼັບເລີຍ. ເປັນໃດ? ຢ້ານລາວໄປຕົກນ້ຳແມ່ ໄປກັບຜູ້ບິລີສາມຄົນກັນນ້ອຍໆ. ເອີ ແບບນັ້ນ. ຫາກຢູ່ນາມັນບໍ່ໄດ້ມີຫ້ວຍມີຮ່ອງຫວາ? ມັນມີ. ມີຫ້ວຍບັກໃຫຍ່ຫະ? ໂອ້ ບໍ່ຢາກເວົ້າແຫຼະ. ນ້ຳຫຼາຍຄືກັນບໍ່ຢູ່ນາ? ເຂົາໄປບາງທີພວກບິລີສາມຄົນໄປ. ເອີ ເຂົາໄປໂຄກໄວ້ນະ. ບິລີຍັງຊ່ອຍບໍ່ໄດ້ ຕົກນ້ຳນະ. ເອີ ເຮັດໄດ້ສະ ບອກນ້ອງແລ້ວບໍ່? ໄປຊ່ອນກໍລາວຕົກນ້ຳບ່ອນເລິກ ຂ້ອຍກໍດຶງລົງມາແຫຼະ. ດຶງຂຶ້ນ. ຫັ້ນເດ້ ອັນຕະລາຍ ຢ່າໃຫ້ນ້ອງລົງເລິກຕິດເອົາກໍໄດ້. ແຕ່ວ່າຢູ່ໄຮ່ນາມັນເປັນນ້ຳຫ້ວຍຊື່ລະຫວາ? ຢູ່ນຳປ້ານຳລຸງເນາະ. ໂດຍ. ເອົາໆ ບໍ່ເປັນຫຍັງດອກ ກັບ ມັນມີຫ້ວຍ. ບັດນີ້ກໍໄປນຳນ້ອງເດີບັດນີ້. ມັນກວ້າງ. ເອີ ຫ້ວຍກະໂຈມ ແລະ ຫ້ວຍໜອງຕະຫຼາດຫັ້ນ ມັນບໍ່ໄດ້ກວ້າງປານນັ້ນ. ເອີ ຫ້ວຍກະໂຈມໃກ້ໆນີ້ບໍ່ ເຂົາມາຫາ ຫຼືວ່າຫ້ວຍຕົວພຸ້ນອີກ? ຢູ່ພຸ້ນອີກ. ມັນຫຼາຍ. ເອີ ກໍມີແຕ່ວ່າບັດນີ້ໄປນຳນ້ອງເດີ ບໍ່ໃຫ້ປ່ອຍໃຫ້ນ້ອງໄປຄົນດຽວໃດ໋. ໂດຍ. ເອົາ ໂອເຄພີ່ນ້ອງເອີຍ ມາແນະນຳນ້ອງໆເພິ່ນ. ໄປແນວໃດລົດຈັກເຮົາ? ກໍບໍ່ໃຫ້ໄປບັດນີ້ກໍ ບໍ່ໃຫ້ໄປແຫຼະ. ເອີ ບໍ່ໃຫ້ໄປ ໄປກັບວິນລີກໍຢ້ານເຂົາ ເດັກນ້ອຍຄືກັນ ເອົາກັນບໍ່ກຸ້ມແຫຼະເນາະ. ໂດຍ. ໄປໃນດົງໃນປ່າ ຍາມນ້ຳພີ່ນ້ອງ ກໍອັນຕະລາຍເນາະ. ເອົາ ໂອເຄເດີລິນດາເດີ. ມັກໄປຫຼິ້ນນ້ຳ. ບໍ່ລະກໍຊິໄດ້ເຂົ້າໄປອັນນັ້ນກ່ອນພີ່ນ້ອງເອີຍ ເຂົ້າໄປຕິດຕາມເບິ່ງ ໂອ້ຍ ທາງພໍ່ລູກຫ້າຕໍ່ພີ່ນ້ອງເອີຍ ຊິໄດ້ເຂົ້າໄປມອບໝາຍໃຫ້ເພິ່ນ. ຫຶ? ເອົາ ໂອເຄລະພີ່ນ້ອງເອີຍ ລາກ່ອນບັດນີ້ ພົບກັນໃໝ່ຄລິບໜ້າ. ເອົາ ສະບາຍດີ ບາຍບາຍ.